ຫ້ອງນ້ຳນ້ອງໂນຢູ່ນີ້ພີ່ນ້ອງເນາະ ມຸງດ້ວຍຫຍ້າຄາ ແລ້ວກະຢູ່ເຮືອນເຮົານີ້ບໍ່ມີໄຟຊ້ຳ ແມ່ນບໍ່? ມີແຕ່ເຮັດຈັ່ງໃດ? ມັນມືດເຮັດຈັ່ງໃດ? ເຮືອນຂອງນ້ອງໂນກະຕິດຢູ່ກັບທຳມະຊາດເລີຍພີ່ນ້ອງເນາະ ແມ່ນບໍ່? ສະບາຍດີພີ່ນ້ອງໝົດສູ່ຜູ້ສູ່ຄົນທີ່ເຄົາລົບຮັກແພງເດີ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນຶກເຜົາໄປ. ມື້ນີ້ບ່າວນຶກຂຶ້ນມາຫານ້ອງໂນພີ່ນ້ອງເນາະ ພໍດີມີ FC ເພິ່ນຝາກຄ່າຂະໜົມມາໃຫ້ຊື້ຂະໜົມໄປຝາກນ້ອງໂນແດ່ວ່າຊັ້ນເນາະ. ວ່າເພິ່ນເບິ່ງຄລິບທີ່ແລ້ວຫັ້ນ ເພິ່ນດີຕົນ ຫຼືວ່າສົງສານນ້ອງໂນ ເພິ່ນກະໃຫ້ບ່າວນຶກຊື້ຂະໜົມຝາກໃຫ້ນ້ອງໂນແດ່ວ່າຊັ້ນເນາະ. ບ່າວນຶກກະໄດ້ມາພີ່ນ້ອງເນາະ ໄດ້ມາຫານ້ອງໂນຄືເກົ່າເນາະ. ມື້ກ່ອນບ່າວນຶກກະມາ ແຕ່ວ່ານ້ອງໂນບໍ່ຢູ່ບ້ານເນາະ ພໍ່ແມ່ກະບໍ່ເຫັນຢູ່ບ້ານ ເຂົາເຈົ້າລັອກປະຕູໄວ້. ມື້ວານນີ້ກະນ້ອງໂນກະຢູ່ບ້ານ ແຕ່ວ່າມື້ກ່ອນຫັ້ນແມ່ນນ້ອງໂນໄປຮັບຈ້າງພີ່ນ້ອງເນາະ ໄປເກັບໝາກຖົ່ວບໍ. ດຽວເຮົາຈະໄປຖາມເບິ່ງນ້ອງໂນວ່າ ນ້ອງໂນໄປເຮັດຫຍັງຫັ້ນນະເນາະ ໄປຮັບຈ້າງ. ສະບາຍດີນ້ອງໂນ. ສະບາຍດີ. ເອົ້າ ຄືວ່າຕິດດາວຢູ່ຊັ້ນນະ ບໍ່ສະບາຍບໍ? ສະບາຍດີແມ່. ຍໍຊົງ. ອີແມ່ເວົ້າພາສາລາວກໍບໍ່ຄ່ອຍໄດ້ເນາະ. ນ້ອງໂນຍັງເວົ້າເກັ່ງກວ່າອີແມ່ຊ້ຳແມ່ນບໍ່? ມື້ນັ້ນແມ່ນອ້າຍກໍມາຫານ້ອງ ແຕ່ວ່ານ້ອງບໍ່ຢູ່ເດ້ ແມ່ກໍບໍ່ຢູ່ ພໍ່ກໍບໍ່ຢູ່ ນ້ອງຊາຍກໍບໍ່ຢູ່ ເຫັນອັດປະຕູໄວ້ ອ້າຍກໍບໍ່ກ້າຂຶ້ນມາຫານ້ອງໂນ. ສະບາຍດີນ້ອງຫຼ້າ. ບໍ່ໄປເອົານ້ຳບໍ່ມື້ນີ້ນະ? ບໍ່ໄປ ນ້ຳອອກແລ້ວ. ເອີ ນ້ຳກອກອອກແລ້ວ. ໂດຍ. ນ້ຳກອກອອກແລ້ວພີ່ນ້ອງເນາະ. ເປັນຫຍັງ ບໍ່ສະບາຍບໍ? ບໍ່ສະບາຍ. ໄປເກັບໝາກຖົ່ວມາແມ່ນບໍ່? ໂດຍ. ມື້ເທົ່າໃດ? ໂດຍ. ຫຶ? ຈັກແສນ? ມື້ໜຶ່ງເຂົາຈ້າງນ້ອງຈັກແສນ? 1 ແສນປາຍຕິ. ແສນປາຍ 1 ແສນປາຍ. 1 ແສນເທົ່າໃດ? 30. ແສນ 30. ອໍ ກໍປະມານ 200 ກວ່າພີ່ນ້ອງເນາະ 200 ກວ່າບາດຕໍ່ມື້ເນາະ. ມື້ນີ້ແມ່ນພັກຜ່ອນເນາະ. ມື້ອື່ນໄປອີກບໍ່? ບໍ່ໄປຕິ. ບໍ່ໄປ. ໂດຍ. ບໍ່ມີເນາະ? ມີ ແຕ່ວ່າບໍ່ໄປ. ບໍ່ໄປເນາະ ມັນເມື່ອຍ. ໃຜທີ່ໄປເກັບໝາກຖົ່ວນີ້ມັກຈະປວດຫົວເຈັບຫົວພີ່ນ້ອງເນາະ ຄືນ້ອງໂນນີ້ລະ. ກິນເຂົ້າເຊົ້າແລ້ວ? ບໍ່ໄດ້ກິນ. ເປັນຫຍັງບໍ່ກິນ? ຕອນນີ້ກໍ 11 ໂມງແລ້ວ ບໍ່ໄດ້ກິນເຂົ້າເຊົ້າເທື່ອ. ບໍ່ໄດ້ກິນ. ຫຼືວ່າບໍ່ມີຫຍັງກິນແລ້ວບໍ່ກິນເລີຍ? ມີແຕ່ບໍ່ ມີແຕ່ບໍ່ຢາກ. ພໍ່ໄປຫຍັງ? ພໍ່ໄປ ຫຶ? ພໍ່ໄປຫຍັງ? ໄປວຽກ. ໄປວຽກ. ໄປວຽກແນວໃດ? ພໍ່ເຮັດວຽກຫຍັງ ຮູ້ບໍ່? ນ້ອງໂນໜ້າຈະບໍ່ຮູ້ຕິ ເປັນ ຮູ້ແຕ່ຄັນພາສາມົ້ງວ່າຊັ້ນເດ. ເວົ້າໄປເຈຍກາກໍ. ເຈຍກາກໍແມ່ນຫຍັງວະ? ລອງເບິ່ງ ອ້າຍເບິ່ງຮູບດູ ເປັນຈັ່ງໃດ? ມີຮູບບໍ່? ມີ. ມີ ອ້າຍເບິ່ງດູ ມັນເປັນແນວໃດ? ບ່າວນຶກກໍບໍ່ຮູ້ພາສາມົ້ງໂອເນາະ ລາວເວົ້າແຕ່ພາສາມົ້ງ. ຖາມວ່າພໍ່ໄປຫຍັງ? ໄປວຽກວ່າຊັ້ນ ແຕ່ວ່າບໍ່ຮູ້ວ່າພໍ່ໄປເຮັດຫຍັງ ເພາະວ່າພໍ່ກໍໄປເຮັດສວນເຮັດໄຮ່ກໍບໍ່ໄດ້ ພໍ່ກໍເຖົ້າແລ້ວເດ້ ພໍ່ຂອງນ້ອງໂນພີ່ນ້ອງ. ເຮັດຫຍັງລະ? ມີຮູບບໍ່ຊະ? ບໍ່ມີ. ບໍ່ມີ. ລອງເຮັດທ່າທີເຮັດແນວໃດ? ເຮັດຊະນີ້. ໂດຍ. ລາວເຮັດຫຍັງ? ຕັດຫຍ້າ? ບໍ່ແມ່ນຕັດ. ຕັດຫຍັງ? ຕັດໄມ້ ຕັດມາຫຍັງນະ? ມັນຕົ້ນ ງັດມັນຕົ້ນບໍ່? ບໍ່ແມ່ນ. ບໍ່ແມ່ນຕັດ. ເຮັດຈັ່ງໃດ? ຍົກແບກໄມ້? ບໍ່ແມ່ນ. ເກັບຜັກ? ບໍ່ແມ່ນ. ໄປເອົານ້ຳ? ເອົາຫຍັງ ເວົ້າດູ. ເອົາ. ມັນເປັນຈັ່ງໃດ? ເວົ້າບໍ່ໄດ້. ບໍ່ຮູ້ພາສາລາວ. ໂດຍ. ນ້ອງໂນບໍ່ຮູ້. ພໍ່ໄປຫຍັງ? ຢູ່ມໍບໍ່? ພໍ່ໄປໄກບໍ່? ຢູ່ມໍ. ຢູ່ມໍຢູ່ທາງໃດ? ທາງໃດ? ທາງໄປໄຊຍະ. ທາງໄປໄຊຍະ. ໂດຍ. ໄປກຣີດຢາງບໍ່? ບໍ່ແມ່ນ. ໄປເອົາ. ໄປເລາະຍິງນົກ? ບໍ່ແມ່ນ. ບໍ່ແມ່ນ. ເອົ້າ ເຮັດຈັ່ງໃດລະບັດນີ້? ບໍ່ຮູ້. ດຽວ ເ ພໍດີອັນມີຜູ້ໃຫຍ່ໃຈດີເພິ່ນຊື້ຂະໜົມຝາກໃຫ້ອ້າຍ ຊື້ຂະໜົມໃຫ້ນ້ອງ ແລ້ວກະມີອັນຊື້ຂອງກິນມາໜ້ອຍໜຶ່ງເດ້ ໄປເອົາໃຫ້ນ້ອງນຸເດ້. ຄືອ້າຍຊື້ອັນ ຄືມື້ນັ້ນແຫຼະ ມື້ນັ້ນກໍອ້າຍກໍຊື້ຂາໄກ່ໃຫ້ ມື້ນີ້ກໍຊື້ຂາໄກ່ມາອີກ ຂາໄກ່ພັນເນາະ ຂາໄກ່ພັນໃຫຍ່ເດ້ ນຸ. ເອົ້າ ອ້າຍຄືບໍ່ເຫັນອັນ ອ້າຍຂໍອະນຸຍາດຖາມອັນ ຫ້ອງນ້ຳເນາະ ຫ້ອງນ້ຳຢູ່ໃສ? ຮະ? ຢູ່ຫັ້ນ ຫັ້ນ ທາງໃດ? ຫັ້ນ ຫ້ອງນ້ຳຢູ່ປ່ານີ້? ໂດຍ. ເປັນຈັ່ງໃດ ຢູ່ບ່ອນໃດ? ພາອ້າຍເບິ່ງໄດ້ບໍ່? ມີ FC ຫຼາຍຄົນຖາມບ່າວນຶກວ່າ ເອົ້າ ນ້ອງນຸ ແລ້ວຫ້ອງນ້ຳນ້ອງນຸເດ້ ວ່າຊັ້ນເນາະ. ດຽວບ່າວນຶກຂໍອະນຸຍາດເບິ່ງຫ້ອງນ້ຳອັນນ້ອງນຸເບິ່ງໜຶ່ງກ່ອນເນາະ. ອັນນີ້ເປັນນ້ຳກອກ ນ້ຳກອກ. ເອົ້າ ໃຊ້ບໍ່ອອກ? ເອົາ ມື້ນັ້ນກໍອອກ ແຕ່ວ່າບໍ່ໄດ້ອອກ ບໍ່ໄດ້ອອກແລ້ວ. ເອົາຢູ່ຫັ້ນ ໃສ່ ຫ້ອງນ້ຳນ້ອງນຸຢູ່ນີ້ພີ່ນ້ອງເນາະ ມຸງດ້ວຍຫຍ້າຄາ ແລ້ວກະອັນຝາມັນຈະເອົາໄມ້ໄຜ່ພີ່ນ້ອງເນາະ ຝາໄມ້ໄຜ່ໃສ່ເລີຍພີ່ນ້ອງເນາະ. ນີ້ ອັນນີ້ຈະເປັນເຮືອນເອື້ອຍລາວ ເຮືອນເອື້ອຍເນາະ. ເອື້ອຍບໍ່ຢູ່ນະ? ບໍ່ ມາແລ້ວ ໄປເຮັດວຽກ ນະ. ໂອເຄ ໄປເຮືອນກ່ອນ. ນ້ຳກອກກໍບໍ່ອອກພີ່ນ້ອງເນາະ ນ້ອງນຸໄດ້ໄປເອົານ້ຳຢູ່ປ່າແລ້ວບັດນີ້ເນາະ. ຢູ່ເຮືອນເຮົານີ້ບໍ່ມີໄຟຊ້ຳແມ່ນບໍ່? ມີແຕ່ເຮັດຈັ່ງໃດ? ມັນມືດເຮັດຈັ່ງໃດ? ມັນບໍ່ມີໄຟເຮັດຢູ່ຈັ່ງໃດ? ຕອນຄ່ຳລະ ຮະ? ເຮັດຈັ່ງໃດ? ເຮັດຈັ່ງໃດ? ຮູ້ບໍ່? ເຮັດຈັ່ງໃດ? ເວົ້າບໍ່ໄດ້ ຮະ? ເວົ້າບໍ່ເປັນ ຫຼືວ່າເຫັນອັນແມ່ຈັບອັນນັ້ນຢູ່ມື້ກີ້ ເຫັນອັນໂຕອັນ ເອີ້ນມັນຫຍັງວະ ໄຟສາຍມັນຫຍັງ ຈະເປັນແບບອັນໂຕອັນເຂົາອັນນັ້ນພີ່ນ້ອງເນາະ ເຂົາຊາກ ແລ້ວກໍເຂົາເວົ້າ ມັນຈະເປັນຄ້າຍໆຄືໂຕໝໍ້ໄຟ ໝໍ້ໄຟທີ່ຈະເປັນດອກໄຟແບບເຂົາຊາກເອົາພີ່ນ້ອງເນາະ. ບ່າວນຶກກໍບໍ່ຮູ້ວ່າມັນຊື່ຫຍັງຫັ້ນນະພີ່ນ້ອງເນາະ. ເອົາຂະໜົມໃຫ້ນ້ອງນຸມາດຶງກ່ອນ. ບ່າວນຶກກໍຊື້ຂາໄກ່ຂອງກິນ ກິນຕອນສຸກແລ້ວເດ້ນີ້ ປີ້ງສຸກແລ້ວເດ້ ຫອມເດ້. ໄປກິນນຳນ້ອງຊາຍ ແລ້ວກໍອີ່ແມ່. ພໍ່ເດ້ ພໍ່ໄປຢູ່ ພໍ່ໄປມາຫຍັງ ກກ ກຈ ມາຫຍັງ ບ່າວນຶກກໍບໍ່ຮູ້ພາສາມົ້ງພີ່ນ້ອງເນາະ. ຂອບໃຈເພິ່ນເດີ ຂອບໃຈເພິ່ນນີ້ ເພິ່ນເບິ່ງຢູ່ນີ້ ຂອບໃຈເດີ. ຮູ້ບໍ່? ລອງເວົ້າເບິ່ງດູ ເປັນບໍ່? ຂອບໃຈ. ເວົ້າຕໍ່ດູ ອວຍພອນໃຫ້ເພິ່ນ. ຂອບໃຈເດີ ຂອບໃຈເດີ ແລ້ວກໍເວົ້າຫຍັງແດ່? ຢູ່ດີມີແຮງ ຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ. ເວົ້າດູ ຄວາມເຈັບຢ່າໄດ້ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ຄວາມໄຂ້ຢ່າມີ. ຂໍໃຫ້ເພິ່ນຢູ່ດີມີແຮງເດີ ຂໍໃຫ້ເພິ່ນຢູ່ດີມີແຮງເດີ ໃຫ້ລ່ຳໃຫ້ລວຍເດີ ໃຫ້ລ່ຳໃຫ້ລວຍເດີ ສາທຸ ສາທຸ. ນ້ອງນຸເວົ້າບໍ່ໄດ້ພີ່ນ້ອງເນາະ. ນີ້ ຊື້ຂະໜົມແຊບໆມາທາງນັ້ນເລີຍພີ່ນ້ອງເນາະ ເອວຊີ. ອ່ະ ນີ້ ຂອບໃຈ. ເອົາ ໃຫ້ນ້ອງຊາຍຈັບເດີ ເອົາ ມັນຫຼາຍໂພດ. ນ້ອງຊາຍຈັບ ມາຈັບທາງນີ້ ຕົວນີ້ ເອົາ ຕົວນີ້ໜັກໄປ ຕົວນີ້. ນີ້ພີ່ນ້ອງເນາະ ບ່າວນຶກຈະມາເອົາຂະໜົມໃຫ້ນ້ອງນຸແລ້ວເດີ ນີ້ເນາະ. FC ເພິ່ນຝາກໃຫ້ບ່າວນຶກຊື້ຂະໜົມໃຫ້ນ້ອງນຸແດ່ວ່າຊັ້ນເນາະ ໃຫ້ນ້ອງນຸ ແລ້ວກໍດີຕົວນ້ອງນຸວ່າຊັ້ນ. ແລ້ວບ່ອນນ້ອງດັງໄຟ ດັງຢູ່ໃສ? ຮະ? ຢູ່ຫັ້ນ ດັງໄຟໜຶ້ງເຂົ້າ ເຮັດກິນຢູ່ໃສ? ດັງໄຟໜຶ້ງເຂົ້າ ຕົ້ມນ້ຳຢູ່ໃສ? ອັນຄືບໍ່ເຫັນຢູ່ນີ້ແມ່ນບໍ່? ຢູ່ເທິງນີ້ກໍມີ. ຢູ່ນີ້ມີບໍ່? ຢູ່ນາມີບໍ່? ບ່ອນດັງໄຟ. ເອີ ມີ ມີ. ໂດຍ ຢູ່ລຸ່ມນີ້ກໍມີ. ມີ. ພາອ້າຍໄປເບິ່ງມື້ໜຶ່ງ. ເອົາໃສ່ຢ່າງໜຶ່ງກໍໄດ້ລະ. ເອົາລະ ໃສ່ຖົງຢາງນີ້ກໍໄດ້. ຂະໜົມມັນຫຍັງນີ້. ແລ້ວກໍມ້ຽນອັນນີ້ກ່ອນກໍໄດ້ ມ້ຽນກ່ອນກໍໄດ້ ໃຫ້ແມ່ໃສ່ຖົງຢາງນີ້ກໍໄດ້. ປີຖົງຢາງນີ້ລະ ໃຫ້ນ້ອງຊາຍເຮັດເອົາ ໃຫ້ເພິ່ນເບິ່ງ ໃຫ້ອ້າຍນຶກເບິ່ງ. ເອົາໃສ່ ກິນກັບເຂົ້າກໍໄດ້ ຂະໜົມ. ໂອເຄ ເອົາໄປມ້ຽນກ່ອນ ໃຫ້ນ້ອງຊາຍໄປມ້ຽນກ່ອນກັນ. ໄປ ຂະໜົມເດ້ ໃຫ້ນ້ອງນຸພາເຮົາໄປເບິ່ງບ່ອນນ້ອງນຸໜຶ້ງເຂົ້າເປົ່າໄຟ ແຕ່ງກິນຄົວກິນ. ບ່າວນຶກເຫັນອັນຢູ່ກອງລ່າງນີ້ກໍມີບ່ອນນ້ອງນຸໜຶ້ງເຂົ້າເປົ່າໄຟຢູ່ນີ້ແຫຼະພີ່ນ້ອງເນາະ. ໃສ່ນຸ ເປັນຫຍັງຄືບໍ່ ຢູ່ໜ້ານີ້ບໍ່ດັງ? ຢູ່ໜ້ານີ້ເທິງນີ້ມີບໍ່? ບໍ່ມີ. ບໍ່ມີ. ເອີ ດັງຢູ່ນີ້ເລີຍ. ເອົ້າ ເຮັດຈັ່ງໃດຊັ້ນນະ? ໂດດມານີ້ເລີຍ ຄືບໍ່ມີຂັ້ນໄດ? ໂດດມາພີ້ເລີຍ. ລົງທາງນັ້ນແລ້ວກໍມານີ້. ອັນນີ້ຈະເປັນບ່ອນໜຶ້ງເຂົ້າຂອງນ້ອງເດີ. ອະນຸຍາດມາເບິ່ງບ່ອນທີ່ນ້ອງແຕ່ງກິນ ຄົວກິນ ແລ້ວກໍເຮັດກິນພີ່ນ້ອງເນາະ. ເຕົາໄຟຢູ່ທາງນອກນີ້ພີ່ນ້ອງເນາະ. ຄວາມຈິງແລ້ວກໍເພິ່ນເອົາອັນເຮັດຕູບມາອີກພີ່ນ້ອງເນາະ ແບບຕໍ່ມາພີ່ນ້ອງເນາະ ເກາະມາຫັ້ນເນາະ. ນີ້ຈະເສົາມີສອງ ມີສາມເສົາ ແຕ່ວ່າເຂົາມ້າງອອກແລ້ວເດເນາະ. ເຂົາຄືມ້າງອອກແລ້ວນີ້. ເຮືອນຂອງນ້ອງນຸກໍຕິດຢູ່ກັບທຳມະຊາດເລີຍພີ່ນ້ອງເນາະ. ເຫັນບໍ່ ນີ້ ມື້ນີ້ກໍອາກາດຮ້ອນແຮງພີ່ນ້ອງເນາະ. ຟືນນີ້ນ້ອງນຸໄປຊອກບໍ່? ໄປຊອກ. ນ້ອງໄປຊອກ. ນ້ອງໄປຊອກຜູ້ດຽວຫຼືໄປນຳແມ່? ໄປນຳແມ່. ໄປນຳແມ່. ກັບນ້ອງເດ້. ໂອ້ໂຫ ສາມຄົນເລີຍ. ເບິ່ງອັນຟືນພີ່ນ້ອງເນາະ ກະດົນກະຍາວໆຢູ່ພີ່ນ້ອງເນາະ. ໜຶ້ງເຂົ້າຢູ່ນີ້ຕອນເຊົ້າເນາະ. ແຕ່ງກິນຢູ່ນີ້. ແຕ່ວ່າຕອນເຊົ້ານີ້ນ້ອງນຸຍັງບໍ່ທັນກິນເຂົ້າເທື່ອແມ່ນບໍ່? ບໍ່ທັນກິນເຂົ້າເທື່ອ. ຕອນສວຍນີ້ກໍບໍ່ທັນກິນເທື່ອ. ກິນແລ້ວ. ຕອນສວຍນີ້ກິນແລ້ວ? ບໍ່ໄດ້ກິນ. ເອົ້າ ຖາມວ່າຕອນສວຍກິນແລ້ວບໍ່? ກິນແລ້ວ. ຕອນສວຍນີ້ນະ ຍັງວ່າຊັ້ນ. ນ້ອງນຸບໍ່ຄ່ອຍຮູ້ພາສາລາວປານໃດພີ່ນ້ອງ. ຕອນເຊົ້າ ຕອນສວຍນີ້ນະ ຕອນ 11 ໂມງນີ້ກິນເຂົ້າແລ້ວບໍ່? ບໍ່ໄດ້ກິນ. ບໍ່ໄດ້ກິນເທື່ອ. ຕອນເຊົ້າກໍບໍ່ໄດ້ກິນເທື່ອ. ກິນແລ້ວ. ເອົ້າ ອ້າຍຖາມທຳອິດວ່າຕອນເຊົ້າບໍ່ທັນກິນເທື່ອ ມີຂອງກິນຢູ່ແຕ່ວ່າບໍ່ກິນຊິ ຈັ່ງໃດ? ດຽວອ້າຍຖາມເດີ ຕອນເຊົ້າ ຮູ້ຕອນເຊົ້າບໍ່? ຮູ້ຕອນເຊົ້າບໍ່? ຮູ້. ຕອນ 6 ໂມງຫັ້ນນະ ຕອນເຊົ້າໆ ລຸກມາແລ້ວກໍລ້າງໜ້າຕອນເຊົ້ານະ. ກິນເຂົ້າບໍ່? ກິນແລ້ວ. ກິນແລ້ວ. ກິນຫຍັງ? ກິນ ກິນຫຍັງ? ກິນຫຍັງ? ກິນຜັກ. ກິນຜັກ. ຜັກຫຍັງ? ຮູ້ບໍ່ວ່າແມ່ນຜັກຫຍັງ ຮູ້ບໍ່? ຮະ? ຜັກກາດ. ໂດຍ. ແລ້ວຕອນສວຍເດ ບໍ່ກິນເທື່ອ? ຕອນສວຍກິນແລ້ວບໍ່? ຕອນສວຍ ຕອນ 11 ໂມງ ຕອນນີ້ນີ້. ບໍ່ໄດ້ກິນ. ບໍ່ໄດ້ກິນເທື່ອ. ທຳອິດບໍ່ນຶກຖາມນ້ອງນຸວ່າຕອນເຊົ້າກິນເຂົ້າແລ້ວບໍ່? ຍັງວ່າຊັ້ນເນາະ ແຕ່ວ່າຖາມຕອນນີ້ແມ່ນກິນແລ້ວວ່າຊັ້ນເນາະ ເພາະວ່ານ້ອງນຸບໍ່ທັນເຂົ້າໃຈເນາະ. ບໍ່ນຶກກະຄ່ອຍໆເວົ້າຊ້າໆ ໃຫ້ນ້ອງນຸຮູ້ ແລະ ເຂົ້າໃຈ. ແລ້ວແມ່ເດ ແມ່ກໍກິນເຂົ້າແລ້ວ ຕອນເຊົ້ານະ ກິນແລ້ວ. ໂດຍ. ເຮົາແມ່ນກິນນຳ ໃສ່ນຳບໍ່? ໃສ່. ເຮົາກິນເຂົ້າໜຽວ ຫຼື ເຂົ້າຈ້າວ? ເຂົ້າຈ້າວ ຫຼື ເຂົ້າໜຽວ? ເຂົ້າໜຽວ ຮູ້ບໍ່? ເຂົ້າໜຽວ ເຂົ້າ ກິນແບບບໍ່ຖ້າໃສ່ນ້ຳນະ. ເຂົ້າຈ້າວ. ກິນເຂົ້າຈ້າວ. ໂດຍ. ກິນເຂົ້າຈ້າວຊື່ວ່າຊັ້ນ. ອາກາດຮ້ອນແຮງພີ່ນ້ອງເນາະ ມື້ນີ້ກໍອາກາດຮ້ອນໆ ມື້ວານໄດ້ສາມ ສີ່ ຫ້າມື້ແລ້ວພີ່ນ້ອງເນາະ ອາກາດຮ້ອນແຮງຢູ່ລາວພີ່ນ້ອງເນາະ. ໄປເຮືອນບັດນີ້ ອ້າຍຂໍອະນຸຍາດຂຶ້ນເຮືອນໄດ້ບໍ່? ໄດ້ເນາະ. ດຽວບ່າວນຶກຂໍອະນຸຍາດນຳນ້ອງນຸ ແລ້ວກໍຂໍອະນຸຍາດນຳແມ່ຂຶ້ນເຮືອນເນາະ. ເຮືອນນ້ອງນຸບໍ່ໄດ້ມີໄຟໃດພີ່ນ້ອງເນາະ ເຫັນບໍ່? ດຽວ ນີ້ ບໍ່ມີໄຟ ບ່າວນຶກບໍ່ເຫັນອັນສາຍໄຟມາເຮືອນນ້ອງນຸເລີຍ. ດຽວບ່າວນຶກອະນຸຍາດຂຶ້ນເຮືອນນ້ອງນຸເບິ່ງກ່ອນນະ. ບອກແມ່ດູ ອ້າຍຂໍອະນຸຍາດຂຶ້ນເຮືອນເດ້. ໄປເຮືອນໄດ້ບໍ່ ນ້ອງບອນ? ໄດ້ບໍ່? ໄດ້ ອີ່ແມ່ວ່າໄດ້ວ່າຊັ້ນ ໄດ້ພີ່ນ້ອງເນາະ. ອັນນີ້ແມ່ນບ່ອນໃສ່ຫຍັງນີ້ນ້ອງນຸ? ໃສ່ນ້ຳ. ໂດຍ. ບ່ອນໃສ່ນ້ຳເນາະ. ໂອເຄ ໂອເຄ ດຽວອ້າຍຂໍອະນຸຍາດເບິ່ງເຮືອນບາດໜຶ່ງເດີ. ອ້າຍຢູ່ນີ້ກໍໄດ້. ນີ້ເປັນທາງໃນເຮືອນຂອງນ້ອງນຸເນາະ. ມີຫຍັງຂາດແດ່ບໍ່? ເປັນຖ້ວຍບ່ວງ ເປັນເຄື່ອງໃຊ້ ເປັນໃນຫ້ອງນ້ຳ ແຟັບ ສະບູ ເປັນຢາສີແຂ້ວ ມັນຍັງມີບໍ່? ມີ. ມີແລ້ວ. ໂດຍ. ຍັງຂາດຢູ່ບໍ່? ຄັນຂາດແລ້ວ ມີອັນ FC ເພິ່ນໃຈດີເພິ່ນຊິຊື້ໃຫ້ເນາະ. ເປັນຖ້ວຍ ເປັນຊາມ ມັນຫຍັງເນາະ. ນ້ອງນຸກໍມີຢູ່ແລ້ວພີ່ນ້ອງເນາະ ໝໍ້ຕຸກນ້ຳເນາະ. ດຽວອ້າຍຂໍອະນຸຍາດເຂົ້າໄດ້ເນາະ. ອ້າຍຂໍອະນຸຍາດຂຶ້ນເດີ. ໃສ່ເຂົ້າເຈົ້ານ້ອງເນາະ. ເຂົ້າເຈົ້າ. ຮະ? ບໍ່ຢູ່ບ້ານເລີຍ. ຮະ? ເວົ້າອີກດູ. ແມ່ນຫຍັງກໍແມ່ ອີ່ແມ່ກໍຍິ້ມຢູ່ພຸ້ນເດ້. ເຂົ້າເຈົ້ານະ. ໂດຍ. ແມ່ນບໍ່? ນີ້ເຂົ້າເຈົ້າແມ່ນບໍ່? ນີ້ກໍ ເຂົ້າເຈົ້າ. ໂດຍ. ນີ້ກໍແມ່ນ. ແມ່ນ. ຄືບໍ່ມັດຊັ້ນນະ ໄກ່ບໍ່ກິນບໍ່? ບໍ່ມີໄກ່ມາ. ໂດຍ. ອະນຸຍາດເດີແມ່ເດີ. ໄກ່ບໍ່ສັບບໍ່? ສັບ. ອັນນີ້ຈະແມ່ນເຂົ້າເປືອກ. ອັນນີ້ເຂົ້າເປືອກ. ເອົ້າ ຄືມີໜ້ອຍຊັ້ນ ເອົາໃຫ້ໄກ່ກິນ. ໄກ່ກິນ. ແມ່ເນາະ. ອ້າຍຂໍອະນຸຍາດເບິ່ງ ອັນນີ້ແມ່ນຫ້ອງຂອງອີ່ແມ່ແມ່ນບໍ່? ແມ່ກັບພໍ່ກັບນ້ອງ. ຮະ? ແມ່ກັບພໍ່ກັບນ້ອງ ນ້ອງນວນ. ຫຶ ນີ້ເດ້ ຫ້ອງນີ້ເດ້ ແມ່ນໃຜ ນ້ອງນຸບໍ່? ນ້ອງນຸກັບນ້ອງ. ເອົ້າ ຫ້ອງນີ້ເດ້? ນ້ອງກັບພໍ່ແມ່. ອັນນີ້ແມ່ນຫ້ອງພໍ່ກັບແມ່. ໂດຍ. ພໍ່ກັບແມ່ ແລ້ວກະນ້ອງຊາຍ. ໂດຍ. ອັນນີ້ແມ່ນຫ້ອງນ້ອງເນາະ. ອ້າຍຂໍອະນຸຍາດເບິ່ງບ່ອນນ້ອງນຸຢູ່ ໃນຫ້ອງຂອງນ້ອງນຸເດີນີ້ເດີ. ນີ້ ຂໍອະນຸຍາດເບິ່ງຫ້ອງນອນຂອງນ້ອງນຸເດີນີ້ເດີເນາະ. ອັນນີ້ເປັນຫ້ອງຂອງນ້ອງນຸ. ຕອນຄ່ຳຕອນມື້ຄືນມີຜູ້ບ່າວມານອນນຳບໍ່? ບໍ່ມີ. ໃຫ້ຢອກຊື່ເດີ ບໍ່ຕ້ອງຟ້າວຮີບເອົາແຟນ ບໍ່ຕ້ອງຮີບມີແຟນ ບໍ່ຕ້ອງຟ້າວເອົາຜົວເທື່ອເດີ. ນ້ອງຍັງນ້ອຍຢູ່ ຍັງອາຍຸນ້ອຍຢູ່ ຍັງເດັກຢູ່ເດີ. ນັ້ນແຫຼະເດີ ອ້າຍຂອບໃຈຫຼາຍ. ພໍ່ກໍບໍ່ຢູ່ເດ້ເນາະ. ອັນນີ້ແມ່ນໄກ່ນ້ອງບໍ່? ແມ່ນ. ນ້ອງລ້ຽງໄກ່ຈັກໂຕ? 10 ປາຍຕິ. 10 ເທົ່າໃດຮູ້ບໍ່? ຮູ້ຈຳນວນໄກ່ຕົວເອງຢູ່ບໍ່? 16 17. 16 17. ໂດຍ. 16 17 ວ່າຊັ້ນພີ່ນ້ອງເນາະ. ນັ່ງ ນັ່ງລະ ນັ່ງກໍໄດ້. ເພິ່ນບໍ່ໃຫ້ຢືນດົນເດ້ ມັນປວດຂາ. ນ້ອງນຸ ມື້ນີ້ເປັນຫວັດ ເປັນໄຂ້ ເປັນໄອແລ້ວແມ່ນ ບໍ່ແມ່ນ ເຈັບຫົວ ປວດຫົວພີ່ນ້ອງເນາະ. ນ້ອງນຸບໍ່ສະບາຍ ນ້ອງນຸປວດຫົວ. ອ້າຍກະບໍ່ສະບາຍຄືກັນ ອ້າຍກະເຈັບຫຼັງເລີຍ ເຈັບກະດູກສັນຫຼັງ. ອ້າຍກະຍັງເປັນພະຍາດບໍ່ດີຢູ່ນີ້. ນ້ອງຈົ່ງມື້ນັ້ນເນາະ ບໍ່ຢູ່ແມ່ນບໍ່? ຢູ່ ແຕ່ວ່າໄປໄຮ່. ໄປໄຮ່. ລາວມາແຕ່ໂຮງຮຽນແລ້ວ ແຕ່ວ່າໄປໄຮ່. ນ້ອງນຸກະບໍ່ໄດ້ເຂົ້າໂຮງຮຽນເດີເນາະ. FC ທີ່ເຂົ້າມາໃໝ່ກະຍັງບໍ່ທັນຮູ້ເທື່ອເນາະ. ນ້ອງນຸຮອດແຕ່ ປ.5 ແລ້ວກະອອກ ບໍ່ໄປເຂົ້າໂຮງຮຽນເລີຍເນາະ. ມື້ນີ້ກໍມີແຕ່ມາເອົາອັນຂະໜົມມາຝາກນ້ອງຊື່ໆ ເພາະວ່າມີຜູ້ໃຫຍ່ໃຈດີເພິ່ນຝາກຂະໜົມໃຫ້ອ້າຍ ໃຫ້ຝາກໃຫ້ນ້ອງ. ຢາກອາບນ້ຳພີ່ນ້ອງເນາະ. ບຸນສົງການປີນີ້ຄືຊິມ່ວນພີ່ນ້ອງ ເພາະວ່າແດດຮ້ອນແຮງ ແລ້ວກໍອາກາດຮ້ອນ ຮ້ອນ ໄປຫຼິ້ນນ້ຳຫັ້ນນະ. ໄປຫຼິ້ນນ້ຳ ສະນ້ຳໃສ່ກັນ ຄືຊິຄັກດີພີ່ນ້ອງເນາະ. ສະຫຼຸບແລ້ວນ້ອງນຸນີ້ບໍ່ໄດ້ມີ ບໍ່ໄດ້ເອົາ ບໍ່ມີໄຟເດ້ພີ່ນ້ອງ. ເຮືອນເກົ່ານີ້ມີແມ່ນບໍ່? ມີ. ເຮືອນເກົ່າມີຢູ່ພີ່ນ້ອງ ແຕ່ວ່າອັນນ້ອງນຸມາເຊົ່າເຮືອນນາຍຄູຢູ່ນີ້ກະບໍ່ມີ ມີແຕ່ເພິ່ນເອົາອັນໂຕອັນດອກໄຟທີ່ສາກເອົາພີ່ນ້ອງເນາະ ສາກແລ້ວກະສາກຢູ່ນຳເຮືອນຂອງຄົນອື່ນພຸ້ນ ແລ້ວກະເອົາມາໄຕ້ເນາະ ມາເປີດຕອນຄ່ຳຕອນມື້ຄືນພີ່ນ້ອງເນາະ. ເອົາ ສຳລັບຄລິບນີ້ ບ່າວນຶກກັບນ້ອງນຸກໍລາພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນໄປກ່ອນ ແລ້ວເຈີກັນໃນຄລິບຕໍ່ໄປເດີເນາະ. ໂອເຄ ມື້ໜ້າກໍຊິມາໃໝ່. ມື້ນັ້ນນ້ອງວ່າຈັ່ງໃດເກາະ? ຄລິບແລກໆນະ ເພິ່ນເບິ່ງຫຼາຍຢູ່ເດ້. ນ້ອງວ່າຈັ່ງໃດເກາະ? ຕອນຢູ່ເຮືອນເກົ່າຫັ້ນນະ ນ້ອງວ່າຫຍັງໃຫ້ອ້າຍເກາະ? ເອົາ ບໍ່ຈື່ຕິ ບໍ່ຈື່. ນ້ອງວ່າໄປມາຫຍັງເກາະ? ໄປກັບມາຕິ. ຮະ? ໄປກັບມາຕິ. ໄປກັບມາ. ໂດຍ. ອ້າຍໄປແລ້ວ ອ້າຍກັບມາອີກ. ໂດຍ. ກັບມາຫຼິ້ນອີກ. ໂດຍ. ໂອເຄ ນັ້ນແຫຼະ ບາຍບາຍ.